ກາບສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງສູ່ຜູ້ສູ່ຄົນເດີ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວສຸກຄົນອິນດີພີ່ນ້ອງ. ມື້ນີ້ບ່າວສຸກກໍຊິໄປປັ່ນເຂົ້າຊ່ອຍອ້າຍພີ່ນ້ອງ ອ້າຍດອນ. ມື້ນີ້ອ້າຍດອນປັ່ນເຂົ້າເນາະ ກໍເລີຍວ່າຊິໄປປັ່ນຊ່ອຍເພິ່ນ ໄປຂົນເຂົ້າຊ່ອຍເພິ່ນພີ່ນ້ອງເອີຍ. ເພາະວ່າອັນເພິ່ນຄຸມງານໜັກຊ່ວງນີ້ ອັນເພິ່ນເຮັດລົດປັ່ນເນາະ ເປັນເຈົ້າຂອງລົດປັ່ນພີ່ນ້ອງ ກໍເລີຍວ່າອັນບໍ່ມີເວລາກ່ຽວເຂົ້າປັ່ນເຂົ້າຕົວເອງ. ນີ້ກໍຂ້າມຂົວຂ້າມສະພານບ້ານເຮົາເອງພີ່ນ້ອງເອີຍ. ໄປ ຫຼາຍຢ່າງຫ່າງ ດຽວບ່າວສຸກພາໄປປັ່ນເຂົ້າເນາະ ຢູ່ບ້ານນາໃນ. ໄກຈາກບ້ານເຮົາເຕີບຢູ່ດອກພີ່ນ້ອງ ປະມານເທົ່າໃດວະ ປະມານ 5 ກິໂລ. ເດີພີ່ນ້ອງ ຂ້າມສະພານໄມ້ໄຜ່ ຄ່າຂ້າມນີ້ 10,000 ກີບ. ໂອ້ຍ ທຳໄມໄມ້ມັນເປັນຢ່າງນີ້ລະລູກພີ່? ໄມ້ມັນເງີງຫະ. ສະຫວັດດີໄວລຸ້ນ. ອັນນີ້ເປັນເຂົ້າບ້ານນາຂາມພີ່ນ້ອງ ເຂົ້ານາແຊງ ແຕ່ວ່ານາປັງ ທາງນີ້ບໍ່ທັນໄດ້ສຸກຊ້ຳ ຫາກະຖອກກໍມີ. ບ້ານເຮົາຫັ້ນແຫຼະ ບໍ່ໄດ້ພີ່ນ້ອງເອີຍ. ໂອ້ ທາງນີ້ຄືຊິຫຍຸ້ງຍາກນຳຝົນພີ່ນ້ອງ ປີນີ້ເຂົາເຈົ້າເຮັດຫຼ້າ ຄືຊິສຸກພ້ອມກັນກັບຝົນ ເພາະວ່ານີ້ມັນກະເດືອນ 5 ແລ້ວເນາະພີ່ນ້ອງເອີຍ ເຂົ້າເຂົາເຈົ້າບໍ່ທັນສຸກ ຝົນແຕ່ຊິຮຳແລ້ວ ບັດຍາມກ່ຽວຂອງເຂົາເຈົ້ານີ້. ເຮັດຊ້າກັນແນວນີ້ແຫຼະພີ່ນ້ອງເອີຍ ມັນບໍ່ທັນຝົນທັນອັນນີ້ ຝົນຊິຕົກຮຳ. ໄປນາບ່າວດອນກັນພີ່ນ້ອງ. ໂອ້ຍ ລົ້ມເບິດ ພາຍຸມາມື້ນະ ລົ້ມໄປເຄິ່ງໜຶ່ງ. ອັນນີ້ວ່າມັນບໍ່ທັນສຸກເດ້ນີ້ ມັນໄດ້ລົ້ມໜ້ອຍໜຶ່ງ ຖ້າມັນສຸກພໍດີລົ້ມຫຼາຍເນາະ. ອັນນີ້ຊິເປັນທາງເຂົ້າໄປບ້ານ ເຂົ້າໄປນາບ່າວດອນພີ່ນ້ອງ ທາງດຽວກັບບ້ານເຄລີ. ດຽວນີ້ ອັນ ນ້ຳປະປາເຂົາເຈົ້າເຮັດມາຈົນຮອດໝູ່ບ້ານແລ້ວເດີພີ່ນ້ອງ. ເຂົາເຈົ້າແວະ ແວະ ແວະເຂົ້າແຕ່ລະໝູ່ບ້ານເນາະ. ດຽວນີ້ກຳລັງພັດທະນານ້ຳປະປາເຂົ້າໄປຕາມໝູ່ບ້ານ ໝູ່ບ້ານເນາະ. ອັນນີ້ເຂົ້າໄປທາງບ້ານຄີລີ. ນ້ຳປະປາແຂວງຈຳປາສັກພີ່ນ້ອງ ເຂົາເຈົ້າກຳລັງຂຸດແນວວາງທໍ່ເນາະ. ອັນນີ້ທາງແວະເຂົ້າໄປນາບ່າວດອນພີ່ນ້ອງເອີຍ. ປັ່ນເຂົ້ານາບ່າວດອນຍາມໃດນີ້ ຂ້ອຍອຸກຍາມນັ້ນພີ່ນ້ອງ. ອຸກຫຍັງ? ອຸກເພິ່ນຂົນເຂົ້າມາເຮືອນເພິ່ນຍາກ ເພາະວ່ານາເພິ່ນນະມັນໄດ້ຂ້າມຫ້ວຍພີ່ນ້ອງເອີຍ ແລ້ວມັນບໍ່ມີຂົວ ບໍ່ມີສະພານຫັ້ນນະ ມັນຕ້ອງຊຸກລົດຂຶ້ນ. ດຽວຊິພາໄປເບິ່ງຄວາມມັນຫຍຸ້ງ ຄວາມມັນຍາກສ່ຳໃດ. ແຕ່ລະປີນີ້ກວ່າຊິແລ້ວນີ້ ປາດ ບາງປີກໍບໍ່ມີຄົນ ມີແຕ່ບ່າວສຸກບ່າວນ້ອຍມາຊ່ອຍແຕ່ກີ້ເນາະ. ຢາກ ເພິ່ນໜ້າຈະປັ່ນໄດ້ຫຼາຍເຕີບແລ້ວເນາະພີ່ນ້ອງ ເພາະວ່າບ່າວດອນນັດວ່າ 6 ໂມງ ປັ່ນ 6 ໂມງ ບ່າວສຸກມາ 7 ໂມງ. ອັນນີ້ເປັນເດີ່ນເລີຍວ່າ ເດີ່ນໃນນີ້ນີ້ ຄັນອັນນີ້ນີ້ ຄັນນ້ຳບໍ່ຖ້ວມນີ້ຄັກແລ້ວແຫຼະພີ່ນ້ອງ. ແຖວນີ້ນ້ຳຖ້ວມເດີ ເຫັນເປັນເດີ່ນແນວນີ້ ຍາມຝົນນີ້ນ້ຳຖ້ວມແລ້ວນີ້ພີ່ນ້ອງ. ເຫັນບໍ່ ເຂົາເຈົ້າບໍ່ເຮັດນາເຮັດໄຮ່ເນາະ ເພາະວ່ານ້ຳມັນຖ້ວມ. ວ່າທາງໄປນາບ່າວດອນຄືວ່າສຽວແທ້ບາດນີ້ ເຂົາເຈົ້າມາຂວດດິນຢູ່ນີ້ ປ້າດ ເປັນຮ່ອງ ເປັນໜອງບັກໃຫຍ່ໆ ມັນ ປາຄືຊິຫຼາຍຄັກ. ເພາະວ່າບ່ອນນີ້ມັນເປັນບ່ອນອັນນະພີ່ນ້ອງ ບ່ອນແອ່ງນ້ຳ ແລະມັນ ດິນໃນນີ້ມັນໃຊ້ຫຍັງບໍ່ໄດ້ລະ ຖົມກໍຖົມບໍ່ໄດ້ພີ່ນ້ອງ ມັນເລິກເກີນ. ຍາມຝົນນີ້ນ້ຳຖ້ວມ ເຂົາເຈົ້າກໍເລີຍມາຂວັດເອົາເນາະ ເປັນບ່ອນຂວັດດິນຊະ. ຂວັດດິນມັນກໍຊິໂຍດເປັນແອ່ງເປັນຫຍັງນະບັດນີ້ ຕໍ່ໄປເປັນໜອງນ້ຳໃຫຍ່. ໂອ້ ເຂົ້າມາທາງນີ້ ຫຼົງທາງເປັນ 10 ເທື່ອພີ່ນ້ອງ ກໍປ່ຽນທາງໃໝ່ ໜ້າບໍ່ລອດ. ມັນປ່ຽນທາງໃໝ່ ທາງມາໃໝ່ ກໍເລີຍມາຍາກ. ຫຼືບໍ່ໃຫ້ເຂົາຂຸດດີໆນີ້ ໜ້າຜູ້ໃດເດ້ ເຮັດຄັນນາກະເຕາະກະແຕະໜ້ອຍດຽວນະ ເຮັດນາໃຫ້ໃຫຍ່ຄືນາບໍ່ສຸກນີ້ຄັກໂລດ. ໃສຄືບໍ່ໄດ້ຍິນສຽງປັ່ນ? ໂອ້ ຂົນຂ້າມທາງນີ້ເອົາບໍ່ນີ້? ບໍ່ວ່າຊິແບກຂ້າມໜອງ. ປາດ ແບກຂ້າມໜອງເອົາ. ແລ້ວລະບໍ່? ໂອ້ຍ ຍັງຫຼາຍ. ປາດ ບໍ່ວ່າແບກຂ້າມໜອງນີ້ ແບກຂ້າມແລ້ວ. ນ້ອງປໍກໍມາຊ່ອຍ ໄດ້ຈັກສອບລະ? 60 ເລີຍເດ້ ເອົາກອງດຽວເລີຍນີ້ ກອງເກືອບ 100 ບໍ່ຈັກ. ແມ່ນບໍ່? ສະບາຍດີ ສະບາຍດີປ້າລຸງ. ຫຼານຂ້ອຍໄດ້ນີ້ ນ້ຳຄິງ ສາວນ້ຳຄິງ ອັນນີ້ມາປັ່ນຊ່ອຍອາດອນເນາະ ເພິ່ນເຮັດສະພານຂ້າມ ປ່ຽນທາງໃໝ່ ຂ້ອຍຄິດວ່າທາງອັນນັ້ນເກົ່າ. ຫຼົບແດ່ ຫຼົບແດ່. ໂອ້ ເມື່ອຍຢູ່ບໍ່ລະບ່າວ? ຢັນມື້ນີ້ ຢັນເປັນຢັນແນ່ເນາະ. ໄປ ລຸຍ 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 ດຽວຊິພາໄປແຕັບ ຂ້າມຫ້ວຍ ຫ້ວຍນ້ຳນີ້. ໂອ້ ລຸຍ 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 ລຸຍ. ມາຍາ ໜ້ານີ້ຍາມໃດກູໂດດຂີ້ຄ້ານກູ ເອົາເຂົ້າເມືອຍາກະລິ. ປາທິໂທ ໂອ້ຍ ຍັງບັກຫຼາຍໆ ຍັງຊິວ່າກຳລັງມາ ແຕ່ວ່າຊິມາແບບຕອນກຳລັງຊິແລ້ວຫັ້ນນະ. ລິງໆ ສະບາຍດີ. ວ້າຍ ບໍ່ໄດ້ໃສ່ຖົງວະນີ້. ສະບາຍດີນະ ສະບາຍດີຈ້າ. ເອີຍ ບໍ່ຈັກຫຍັງຊ້ຳ. ເຮັດອີ່ຫຍັງກິນມື້ນີ້? ນີ້ພີ່ນ້ອງ ເພິ່ນຕຽມອັນນັ້ນເນາະ ຕຽມອາຫານຕ້ອນຮັບຜູ້ໃດມາຊ່ອຍວຽກພີ່ນ້ອງ. ຕົ້ມເປັດ ລາບເປັດ ອົບເປັດ ອ່ອມເປັດ ກໍວ່າໄປພີ່ນ້ອງເອີຍ. ເຮົາກໍຊິແບກເຂົ້ານີ້ແຫຼະ ແບກເຂົ້າຂ້າມໜອງນີ້ແຫຼະ. ດຶກໆ ແຄ້ນ ດຶກໆໆ ມາແບກຊ່ອຍໄດ້ນີ້. ທີ່ເທົ່າຫຼາຍໄດ້ ໄດ້ດີ. ປາດ ແຕ່ຂີ້ຄ້ານ ເຫັນເຂົ້າລະຂີ້ຄ້ານ ພີ່ນ້ອງເອີຍ ເວົ້າຄວາມຈິງນີ້ແຫຼະ. ຂີ້ຄ້ານແຕ່ກໍຕ້ອງເຮັດເນາະ. ວຽກງານເຮົາພີ່ນ້ອງ ຄົນຫຼາຍຢູ່. ແບກເຂົ້າຫຼືວ່າຖືເງິນ? ປາ ແຕ່ຂີ້ຄ້ານ ແຕ່ຂີ້ຄ້ານນະເດ້ພີ່ນ້ອງເອີຍ. ເຫັນເຂົ້າແລ້ວຂີ້ຄ້ານຄັກ. ເຮົາຕ້ອງແບກຂ້າມ ແບກຂ້າມ ກັບໄປກັບມາ ກັບໄປກັບມາຈັ່ງຊີ້. ໄປພີ່ນ້ອງ ດຽວຈັກໜ່ອຍບ່າວສຸກຈັ່ງຊິແບກຊ່ອຍເນາະ. ຖ່າຍໃຫ້ພີ່ນ້ອງເບິ່ງກ່ອນ. ຈັກໜ່ອຍ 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 ເອົາແບກ ແບກ. ນີ້ແຫຼະ ເຮົາຈະແບກເຂົ້າຈາກລານທີ່ປົ່ນທີ່ປັ່ນຈັ່ງຊີ້ແຫຼະ ແລ້ວຂ້າມເອົາໄປຟາກນະເນາະ ເອົາໄປໄວ້ເບື້ອງນະ. ແລ້ວກໍຍັງອີກອັນໜຶ່ງຢູ່ເດ້ພີ່ນ້ອງ ຍັງອີກຂັ້ນຕອນໜຶ່ງ ຄືຕ້ອງເອົາໃສ່ລົດຂຶ້ນໄປໃສ່ເລົ້າອີກ. ໂອ້ຍ ບໍ່ທັນໄດ້ແລ້ວງ່າຍ. ໃຫ້ໄປເຮັດຂົວເອົາລົດໄຖຂ້າມມາໂລດເນາະ ມັນຈັ່ງງ່າຍ. ປາຕິໂຕ ແບກມາເອົາໄປຖິ້ມໄວ້ຫັ້ນ ແລ້ວກໍຍັງອີກຂັ້ນຕອນໜຶ່ງ ຄືຕ້ອງຫາມຂຶ້ນລົດ ແລ້ວກໍເອົາໄປໃສ່ເລົ້າອີກ. ປາຕິໂຕ ດຶກ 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 ດຽວເຮົາແບກຊ່ອຍກັນກ່ອນເດີພີ່ນ້ອງ. ໄປ ຄວາມໜັກຂອງກະສອບນີ້ປະມານ 30 ເຖິງບໍ່ 37 ບໍ່ເຖິງເນາະ. ສີ່ຜູ້ເຈົ້າ ປະມານ 38 ຫາ 40 ນີ້ແຫຼະ. ໂອ້ ລຳບາກອີ່ຫຼີນະ ບ່າວດອນນີ້ເນາະ ແຂນ ລຳບາກຂະໜາດ ບໍ່ຄືນາໂຕອື່ນເດີພີ່ນ້ອງ. ແບກມານີ້ແລ້ວກໍຍັງແບກມາເຮືອນອີກຢູ່. ຍັງອີກຂັ້ນຕອນໜຶ່ງກໍຄືຂັ້ນຕອນເອົາມາເຮືອນພີ່ນ້ອງ ໃຊ້ລົດໄຖແກ່ມາເຮືອນອີກ. ໂອ້ຍ ເມື່ອຍຄັກເລີຍ ຊິບອກໃຫ້ນາໂຕນີ້. ແບກຂ້າມຫ້ວຍ ມັນເປັນຫ້ວຍນະພີ່ນ້ອງ ມັນອັນນັ້ນ ມັນຕ້ອງ ເພິ່ນເຮັດສະພານນີ້ມັນຕ້ອງອັນນັ້ນ ເປັນສະພານເຫຼັກເນາະ ມັນຈັ່ງໄດ້ ເຊິ່ງງົບມັນກະສູງ ເຮັດບໍ່ໄດ້ພີ່ນ້ອງ ຄົນທຳມະດາບໍ່ມີເງິນ. ໂອ້ ຂໍບັກດອນເບິດສີ່ກ່ອງບໍ່? ປາຕິໂຕ ຄືຫຼາຍແທ້. ເຂົາມັນມາແຕ່ໃສບໍ? ແໜກັບຜັກ ເຂົ້າແມ່ຫຼັກກໍພໍ. ໂອ້ ໝໍນີ້ຂຶ້ນຊື່ວ່າຄໍແຂງເນາະ ຄໍແຂງຂອງແທ້. ແຂງແຕ່ຄໍເອົາແຫຼະ ຕັດຕໍ່ເທົ່າໃດກໍບໍ່ຕີ. ອັນນີ້ຄືນ້ຳຫ້ວຍ ຫ້ວຍໂຕນີ້ ມັນເປັນຫ້ວຍທີ່ແບບວ່ານ້ຳໄຫຼລົງມາແຕ່ພູນະພີ່ນ້ອງ ແລ້ວມັນໄຫຼລົງນ້ຳເຊໂດນ ພູກໍຢູ່ທາງນັ້ນພຸ້ນເນາະ ນ້ຳມັນໄຫຼລົງມາເພື່ອໄຫຼສູ່ແມ່ນ້ຳຫັ້ນແຫຼະ ກໍເລີຍເກີດເປັນຫ້ວຍ ຮ່ອງນ້ຳ. ຍາມຝົນນີ້ປາຫຼາຍໆເດ້ພີ່ນ້ອງເອີຍ. ແຕ່ວ່າຍາມຝົນນີ້ຂົວໂຕນີ້ໜ້າຈະເພເນາະ ເພາະວ່ານ້ຳມັນຂຶ້ນເດ້. ໄປແບກເອົາກັນເດີພີ່ນ້ອງ ແບກຊ່ອຍກັນ. ໂອ້ ໝໍນີ້ກໍຄໍແຂງເນາະ ໝໍນີ້ເນາະ ມີແຕ່ຄົນຄໍແຂງ ໃຊ້ຄໍແບກ ຂອງແທ້. ດຽວເດ້ນີ້ ມີແຕ່ທີມງານບ້ານຕັງຫຼາງພີ່ນ້ອງເອີຍ ຫ້າຫົກຄົນ. ໂອ້ ຄັກໆໆໆ ຄັກໆໆ. ດຽວບ່າວສຸກເອົາສອບນີ້ກ່ອນ. ໄດ້ຫຼາຍຄັກພີ່ນ້ອງ ເຂົ້າບ່າວດອນປີນີ້ ຄືຊິໄດ້ຢູ່ປະມານ 200. ວ່າເອວ່າລາວເປັນຄົນຍັດ. ອ່ະ ດຽວເຮົາແບກໄປກ່ອນພີ່ນ້ອງ. ມື້ນີ້ມີແຕ່ບ້ານຕັງຫຼາງເດີມາຊ່ອຍ. ໃສບ້ານນັ້ນນະ ເຈົ້າຄືເຫັນແຕ່ສອງຄົນເຈົ້າ? ສອງຄົນນີ້ແຫຼະ. ໃສສອງຄົນມັກມ່ວນ ບໍ່ໄດ້ມາຊ່ອຍວ່າສອງຄົນມັກມ່ວນຫັ້ນ? ໃຜບໍ່? ອ້າວ ແລ້ວບໍ່ສ່ຽວກັນເນາະ ກໍມາຊ່ອຍກັນຕົວະ. ເອບໍ່ລະ ເອົາ ໂອ້ຍ ປົ່ນ ຄືບໍ່ປັ່ນແຕ່ຕີ 3 ຊັ້ນ? ໃຜຊິມາທັນ ເພື່ອກູຖູແຂ້ວກິນເຂົ້າກູ. ໃຜວ່າເວົ້າວ່າຕື່ນ 5 ໂມງ ຄືບໍ່ໃຫ້ເພື່ອນ. ນີ້ເດີພີ່ນ້ອງ ອັນນີ້ເພິ່ນຊິພັກກິນເຂົ້າກ່ອນເນາະ ເພິ່ນປັ່ນແລ້ວອັນໜຶ່ງ ເພິ່ນຊິພັກກິນເຂົ້າເຊົ້າ ເພາະວ່າເພິ່ນບໍ່ທັນກິນເຂົ້າເຊົ້າເດ້. ພວກນີ້ກະ ອັນພະລັງງານເບິດແລ້ວເນາະ ໄວລຸ້ນບ້ານຕັງຫຼາງ ກໍບອກແລ້ວໃຫ້ນອນແຕ່ເວັນ ແຕ່ເວັນ ພາກັນນອນເລິກ ຢູ່ບໍ່ໄດ້ອັນນີ້ແຫຼະ. ໂອ້ ລົດຄັນນີ້ດັງເນາະ ດຽວນີ້ເນາະ. ໂອ້ ລົດດອນບ່າວລາວ ລົດໄຖເພິ່ນວ່າ ແຖວນີ້ ແຖວອັນນັ້ນເຮົາເປັນ ປາດອນຄຸ້ມວ່າຕິ ຂອງເຮົາຜູ້ດຽວນະ. ແບບຈັກລົດບັກປໍວະນີ້ແມ່ນບໍ່? ແຮງກວ່າລົດບັກປໍອີກເນາະ. ຄັນນີ້ຂ້ອນຂ້າງເປັນເພພຸລະແດ່ພີ່ນ້ອງ. ນິຍົມຄັກຂະໜາດ. ສາມກອງ ຍັງອີກສາມກອງ ເຮົາກໍໜ້າຈະໄດ້ແບກເຂົ້າແບບຈົນແອວຊິຫັກເນາະມື້ນີ້. ເມື່ອຍແນ່ນອນ ສາມແລ້ວ ໜ້າຈະເບິດມື້ເນາະ. ຄ່ຳພຸ້ນແຫຼະພີ່ນ້ອງ ກວ່າຊິແລ້ວ ຄ່ຳແນ່ນອນ ເພາະວ່າມັນເຂົ້າມັນຫຼາຍ ແລ້ວກໍເພື່ອມັນຊິແລ້ວ. ຫາກດີແຕ່ຄົນຫຼາຍແດ່ ກໍຕ້ອງມາລຸ້ນເນາະພີ່ນ້ອງ ວ່າມັນຊິແລ້ວໄວສ່ຳໃດ. ແຕ່ວ່າບ່າວສຸກນີ້ວ່າຫຼາຍຫຼືບໍ່ຫຼາຍກໍຄ່ຳແນ່ນອນ ຕາມທີ່ເຄີຍມາເດ້. ໂອ້ ມາຮອດກໍໄດ້ກິນເຂົ້າໂລດເນາະເຮົາ ສະບາຍ. ນະ ຜູ້ຖ່າຍມາແຕ່ບ້ານ ກູຈົບແລ້ວກູ 2 ຊົ່ວໂມງເຄິ່ງ. ກິນເຂົ້າເຊົ້າເນາະ ຢູ່ນາບ່າວດອນ. ກິນເຂົ້າແລ້ວເຮົາກໍຊິແບກຕໍ່. ເຮົາຮັບໜ້າທີ່ແບກ ໃຜແດ່ແບກນະ ສາມສີ່ຫ້າຄົນ ບໍ່ຍາກເນາະ. ຄັນ 80 ສອບ ເຮົາກໍຄົນລະ 10 ກວ່າສອບເນາະ. 8 4 32. 32 ພຸ້ນ ເປັນບ້າອະ. ສີ່ຄົນເນາະ. ມັນເປັນບ້າບໍ່ ຄົນລະ 30 ມຶງກໍເອົາມາຫານຕິ ມຶງຈະໄປຄູນເຮັດຫຍັງ? ຄົນລະ 20 ສອບ ອັນ 80 ກໍດີ. ມັນກໍບໍ່ເກີນ 20 80 ນີ້ຄືສາມກອງ. ຍາມວ່າອັນອີກເນາະ. ໂອ້ ບາງອັນມັນຊິແບກເຂົ້າໄດ້ຢູ່ບໍ່ເດ້. 5 ໂມງມີວຽກ ຂ້ອຍຕື່ນເຊົ້າໄດ້. ເອົ້າ ຕອນນີ້ຊິ 10 ໂມງແລ້ວ. ໄປແມ່ເຂົາພຸ້ນກໍໄດ້ນະ. ແມ່ນບໍ່? ເອວາລະນີ້ສົງໄສບໍ່ທັນນອນເນາະ ເອວາລະເນາະ. ນອນແລ້ວ ມາແຕ່ເດິກໆພຸ້ນ. ຊ່ວງນີ້ເອວາລະກັບດອນວາລະເປັນຄົນດັງແຮງເນາະ ຂອງບ້ານນາໄນເນາະ. ດັງຂະໜາດ ຖືຮ້ອນໆ ຮ້ອນໆ ຄົນ ເຟມອສຂະໜາດພີ່ນ້ອງເອີຍ. ໄປເຈີກັນໃໝ່ຄລິບໜ້າເດີພີ່ນ້ອງ. ລົງຄລິບກ່ອນເນາະ ມື້ນີ້ເອົາຈັກ 10 ຄລິບ. ເອວາລະນະ ອັນນີ້ອາຫານບ່າວດອນເຮັດສູ່ກິນເນາະ. ນີ້ບໍ່ຂອງກິນ ຕົ້ມເປັດ ຕົ້ມເປັດກັບອ່ອມເປັດ ແຊບ. ອ່ອມເປັດໃສ່ບັກຜັກ ມັນຫອມ.